ແຮງນະ. ປາກກາຂຽນນຳແນວແຮງນະ. 1 ນ ນົກ ຂຽນໄດ໋ ອ່ານສາມເທື່ອໄປໄດ໋. ຂຽນເອົາ ຫ້າມໃຫ້ກັນເບິ່ງເດີ ຮູບໄວ້ ຮູບໄວ້. ຫ້າມເບິ່ງປຶ້ມ ຫ້າມເບິ່ງເຈ້ຍ ຫ້າມເບິ່ງຫຍັງທັງນັ້ນ. ຂຽນແລ້ວ ຂຽນແລ້ວ. ກ ໄກ່ ກ ໄກ່ ອັນນີ້ ເດີນໄປ ກ ໄກ່ ໄອ້ຄົນນະ ຂຽນແລ້ວບໍ່? ຂຽນແລ້ວ. ຍ ຍຸງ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  ແລ້ວບໍ່? ຍ ຍຸງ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  ເອ ແລ້ວອະ ໄດ້ຊິໄປໂຕໃໝ່ແລ້ວເດ້. ຍ ຍຸງ ເອົາຂຽນມາແບບໃດ ບໍ່ໄດ້ທວນຄືນບໍ? ໄດ້ແລ້ວຫວາ ໄປໂຕໃໝ່ແລ້ວໃດ໋. ຮ ເຮືອນ ຮ ເຮືອນ ຍ ຍຸງ ກໍ ຮ ເຮືອນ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  ຕົວສຸດທ້າຍ ຕົວສຸດທ້າຍ. ອັນນີ້ກໍຍັງບໍ່ໄດ້ຮຽນພາສາກຳພູ ຍັງບໍ່ໄດ້ ຍ ຍຸງ ນີ້ ຮ ເຮືອນ ດ ເດັກເດ້ ດ ເດັກຕໍ່ໄປນະ ດ ເດັກ ດ ເດັກ ຊື້ບັນທັດໃຫຍ່ໆມາຄ່ະ. ເອົາໄວ້ຫຍັງ? ແຮງມາກ ເອົາມາຕີກັນແລ້ວ. ເສັດແລ້ວ ໄປແລ້ວຫວາ? ເມື່ອກີ້ນີ້ ດ ເດັກແລ້ວເນາະ ດ ເດັກແລ້ວ. ຄ ຄວາຍ ຮະ? ຄ ຄວາຍ ຄ ຄວາຍ ຄ ຄວາຍ ຂ ໄຂ່ກັນຕ່າງຫາກ ອັນນີ້ ຄ ຄວາຍ ຂຽນ ຄ ຄວາຍ ອັນຍາວໆ ຄ ຄວາຍ ຫ້າໂຕແລ້ວຫວາ? ສາມໂຕ ສາມໂຕອີ່ຫຍັງ? ອ່ານມາຫ້າຫົກໂຕແລ້ວ. ຄ ຄວາຍ ຄິດເບິ່ງເທົ່າທີ່ເຈົ້າຂອງຮຽນມາ ເຈົ້າຂອງຈື່ ຄ ຄວາຍ ໂຕແບບໃດ ບໍ່ຕ້ອງກາຍໝູ່. ຄ ຄວາຍ ຄິດເທົ່າຮຽນມາ ຄ ຄວາຍເປັນແບບໃດ? ຄືຕົວຄວາຍ ຈັກຖືກບໍ່ຖືກ. ມາຕໍ່ໄປ ງ ງົວ ງ ງົວ ຂຽນງ່າຍໆໜຶ່ງ ງ ງົວ ງ ງົວ ງ ງົວ. ແລ້ວຫວາ? ແລ້ວ. ທ ທຸງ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  ທຸງ ທ ທຸງ ປຶກມາກ ທ ທຸງ ບໍ່ຈື່ແລ້ວ. ເຮົາຮຽນມາຈັກມື້ແລ້ວ. ທ ທຸງ ຮີບຮຽນ ຮີບໄດ້ ເຮົາໄປຮຽນສະຫຼະ ປານນັ້ນເຮົາກະຮູ້ອ່ານ. ທ ທຸງ ທ ທຸງ ໄດ້ບໍ່? ບໍ່ໄດ້ຊິຂ້າມເລີຍໃດ໋. ບໍ່ໄດ້ ບໍ່ໄດ້ ບໍ່ຈື່ ລືມແລ້ວ. 10 ໂຕ ໄດ້ຂຽນໄດ້ຈັກໂຕຫັ້ນ? ຊ ຊ້າງ ຊ ຊ້າງ ຊ ຊ້າງ ໄດ້ແລ້ວບໍ່? ຊ ຊ້າງ ຊ ຊ້າງ ເຫັນບໍ່? ຊ ຊ້າງ ເຫັນບໍ່? ຊ ຊ້າງ ພ ພູ ບາດນີ້ ພ ພູ ພ ພູ ພ ພູ ແຕ່ເຊົ້າມາເຮົາກໍທ່ອງ ກ ໄກ່ ຂ ໄຂ່ ຄ ຄວາຍ ງ ງວຍ ທ່ອງ ພ້ອມຂຽນ ພໍ ປໍປູ ພໍຖົວ ພໍປູ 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 10 ໂຕແລ້ວໃດ໋ ຂຽນໄດ້ຈັກໂຕແລ້ວ? ວັດເອົາເລີຍຊະ. ພໍປູ ໄປເລີຍ ບໍ່ໄດ້ຮຽນ. ລືມຄືກັນ ເອີຍ ລັດເອົາ ໄມ່ຫວາ ໄປນຳເບີ ເຮັດໄດ້ລະຍອນນີ້. ເອີ ບູບູ ບູບູ ບໍ່ເຫັນແລ້ວ ລືມເລີຍ. ແມ່ນຫຍັງ? ໄປ ໄປ ໄປ. ເຮີ້ຍ. ໃຜອະ? ໃຜອະ? ມີຫຍັງ? ເອີຍ ໜຸ່ຍ ເອີຍ ປິດວິດີໂອກ່ອນບໍ? ຕັດແລ້ວ ໃຫ້ເຂົາເຈົ້າເຊັດກ່ອນ ໃຫ້ມັນ ດຽວມັນແຫ້ງ ມັນຊິເຊັດຍາກ. ໂອເຄ ເບິ່ງອະໄລໃຫ້ເຮັດ. ໂອເຄ ເຮົາຈະມາຟັງຄືນບົດຮຽນກັນເດີ ຟັງຄືນກໍຄືມື້ນີ້ເຮົາຈະມາຮຽນພະຍັນຊະນະໃນພາສາລາວ. ພະຍັນຊະນະໃນພາສາລາວມີທັງໝົດ 27 ໂຕ ຮຽນມາແລ້ວເນາະ ວ່າມັນມີ 27 ໂຕ. ເລີ່ມຈາກຕົວແລກ ຍັງພາກັນອ່ານໄດ້ຕົວ ລືມແມ່ນບໍ່ຫະ? ເຮັດໜ້າ ອ່ານໄດ້ບໍ່? ອ່ານເອງກ່ອນໄດ້ບໍ່? ລອງເບິ່ງເນາະ ລອງເບິ່ງ. ໂອເຄ ອ່ານທີລະຄົນກ່ອນ. ເລີ່ມຈາກພອນເນາະ. ກໍໄກ່ ຂໍໄຂ່ ຄໍຄວາຍ ງໍງົວ ຈໍຈໍ ສໍເສືອ ສໍຊ້າງ ນໍຍຸງ ສໍເດັກ ສໍຕາ ສໍທຸງ ເຮີ້ຍ ທໍຖົງ ທໍຖົງ ທໍທຸງ ນໍນົກ ບໍແບ ປໍປາ ປໍເຟິງ ປໍຜູ້ ປໍຝົນ ປໍຝົນ ປໍພູ ປໍໄຜ່ ອໍແມວ ຍໍຢາ ລໍລິງ ລໍລະຄັງ ແມ່ນ ບໍຫວີ ຫໍຫ່ານ ຫໍໂອ່ງ ຫໍເຮືອນ. ວ້າວ ຕົບມືຕົວເອງ. ພອນ ປໍເປັດຫາຍໄປໃສລະ? ບໍ່ເປັນ. ມາ ນ້ຳຊີ ເອີຍ ຂໍໄຂ່ ເຮີ້ຍ ຂໍໄກ່ ຂໍໄກ່ ຂໍໄຂ່ ຄໍຄວາຍ ງໍງົວ ຈໍຈໍ ສໍເສືອ ສໍຊ້າງ ຍໍຍຸງ ນໍເດັກ ຕໍຕາ ທໍໂທ ທໍທູ ນໍນົກ ປໍແປະ ປໍປາ ພໍເພີງ ຟໍໂຟງ ປໍພູ ຟໍຟາຍ ມໍແມວ ຍໍຢາ ລໍລີ ລໍລະຄັງ ບໍຫວີ ຫໍຫ່ານ ບໍໂອະ ຫໍເຮືອ. ໂອ້ ຈື່ແລ້ວ. ມາ ອັນນີ້ອີ່ຫຍັງ? ຊື່ຫຍັງກໍ? ຄຳ ຄຳ. ກໍໄກ່ ຂໍໄຂ່ ຄໍຄວາຍ ງໍງົວ ຈໍຈໍ ສໍເສືອ ສໍຊ້າງ ຍໍຍຸງ ດໍເດັກ ຕໍຕາ ທໍໂທ ທໍທູ ນໍນົກ ບໍເບັດ ບໍ ຮະ? ບໍເບັດ ບໍແບ ບໍ່ແມ່ນບໍເບັດເດ້ ບໍແບ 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 ແບ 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 ບໍແບ ບໍແບ ບໍ ບໍແບ ບໍ ບໍແບ ເອົາ ບໍແບ ແບ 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 ບໍແບ ບໍ ເອົາ ບໍ ບໍແບ ຕັດ ລຸງໂສ້ງອີ່ຫຍັງຫັ້ນນະ. ຝົນ ຝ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  ໄຟ ຝ ໄຟ ຝ ໄຟ ມ ແມວ ຍ ຢາງ ລ ລີ ຣ ລະຄັງ ວ ວີ ຫ ຫານ ອ ໂອ ຫ ເຮີນ. ໂອເຄ ເກັ່ງ. ມາ ຈີເຕີຍລະ ອອກສຽງຕົວນັ້ນເດີ ເບິ່ງໃຫ້ດີເດີ ຕົວນີ້ອອກສຽງຈັ່ງໃດ? ອ້າວ ບໍ່ຮູ້ຈັກໃຜເລີ່ມກ່ອນ. ບໍ່ ພ້ອມກັນເລີຍ ເວົ້າພ້ອມກັນ. ໃຜຮູ້ລະອອກເລີຍ. ອັນນີ້ເປັນຕົວຫຍັງ? ຄ ຄູ ເດ້ ກໍໄດ້ຢູ່. ຄ ໄຂ່ ຄ ໄຂ່ ໂອເຄ. ຍ ຍ ຍຸງ ຍ ຍຸງ ຍ ຍຸງ ແມ່ນແລ້ວ. ລ ລະ ຄັງ ລ ລະຄັງ ຫ ຫານ ໂອເຄ ຫ ຫານ ແມ່ນ ຫ ຫານເດີນີ້ນະ ຫ ຫານ. ຕົວນີ້ເດ້? ດ ເດັກ ດ ເດັກ ອາຮະ ປ ແປ ບ ແບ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  ທ ທຸງ ທ ທຸງ ແມ່ນ ທ ທຸງ ທ ທຸງ ໂອເຄ ຄວັນ ລ ລະຄັງ ຫັ້ນນີ້ຄືອັນແຄຣອດຢູ່ ແຄຣອດ ແຄຣອດ ແລ້ວກໍອ່ານ ຕົວນີ້ມັນຫັນລີ້ນເຂົ້າເດ້ ມັນອ່ານ ລ ລະຄັງ ລອງອ່ານຄ້າຍໆຄືອ່ານແຄຣອດ ເອົາລີ້ນ ຫັນລີ້ນເຂົ້າຄືແຄຣອດ. ລ ລະຄັງ ຣ ລ ລະຄັງ ຣ ເອີ ຣ ລະຄັງ ເອີ ເອີ ມັນເອົາລີ້ນເຂົ້າ ຫັນລີ້ນເດ້ທຸກຄົນ. ມາ ອ່ານບໍ່? ອ່ານພ້ອມກັນນີ້ເດີ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ທ ທຸງ ທ ທຸງ ນ ນົກ ບ ແບ ປ ປາ ພ ເຜິ້ງ ຝ ຝົນ ຝ ພູ ຂ ໄຂ່ ມ ແມວ ຍ ຢາງ ລ ລີ ລ ລະຄັງ ລ ລະຄັງ ວ ວີ ຫ ຫານ ອ ໂອ ຫ ເຮືອນ. ນີ້ ອ່ານໄດ້ກໍຂຽນບໍ່ໄດ້ລະ ເອີ ຂຽນກໍຂຽນບໍ່ໄດ້. ລອງຈົດບໍ່? ຈົດຊ້ຳຄືນອີກບາດໜຶ່ງບໍ່? ແລ້ວເຮົາລອງມາຂຽນຫົວໃໝ່ບໍ່? ແລ້ວພວກເຈົ້າກໍຮຽນຂຽນອີກບາດໜຶ່ງ. ເອົາຊິ ຂຽນໂຕໜຶ່ງສາມເທື່ອ ຂຽນແລ້ວ ແລ້ວເຮົາຊິມາຂຽນຫົວ. ເຮົາຊິມາຂຽນຫົວອີກບາດໜຶ່ງ. ຄັນຂຽນໄດ້ເຮົາກໍຈະເລີກໄວ ຄັນຂຽນບໍ່ໄດ້ເຮົາກໍນານເດີ. ເລີ່ມເດີ ກ ໄກ່ ຂຽນ ກ ໄກ່ ສາມເທື່ອ ຂຽນໂຕລະສາມເທື່ອ. ຂຽນໄດ້ຊື່ ບາດນັ້ນເຮົາມາຂຽນຫົວແລ້ວ ແມ່ນ ຄັນຂຽນຖືກເບິດກໍຜ່ານເລີຍ. ຂຽນໄປນຳແລ້ວກໍວ່າ ກ ໄກ່ ກ ໄກ່ ກ ໄກ່ ຂ ໄຂ່ ຂ ໄຂ່ ຂ ໄຂ່ ແລ້ວມັນກໍຄື ຂຽນແລ້ວ ແລ້ວເຮົາກໍຈະມາຂຽນຫົວໃຫ້ກັນ. ໄກ່ ຂຽນໝົດເລີຍລະ? ແມ່ນ ຢ່າງລະສາມເທື່ອ. ຂຽນໃຫ້ມັນຈື່ ເມື່ອກີ້ຂຽນໄດ້ເທົ່າໃດ? ເມື່ອກີ້ຂຽນແບບບໍ່ໄດ້. ໂຕໜຶ່ງຂຽນສາມເທື່ອ. ຄືສົມມຸດ ກ ໄກ່ ແມ່ນບໍ່? ກໍຂຽນ ກ ໄກ່ ກ ໄກ່ ກ ໄກ່ ສາມເທື່ອ. ຂຽນໃຫ້ມັນຈື່ ບາດນັ້ນເຮົາມາຂຽນຫົວຄືເມື່ອກີ້. ຂຽນແຕ່ ກ ໄກ່ ຮອດ ຮ ເຮືອນເລີຍ. ຂຽນແລ້ວ ແລ້ວເຮົາຈະມາຂຽນຫົວໃຫ້ກັນວ່າຈະຈື່ບໍ່. ຄັນຍັງບໍ່ຈື່ກໍໃຫ້ຂຽນອີກສາມເທື່ອ. ແມ່ນແຫຼະ. ບໍ່ ຄັນຍັງບໍ່ຈື່ ຄັນຂຽນອີກກໍຂຽນອີກຫ້າເທື່ອ ບໍ່ສາມເທື່ອແລ້ວ. ຂຽນໃຫ້ຈົນກວ່າຈະຈື່.